ສົມມຸດວ່າຝ່າຍເຮົາເຮັດສະຫຼຸບການນຳໃຊ້ທີ່ດິນ ເຊິ່ງວ່າເປັນຝ່າຍໃຫຍ່ ແມ່ນບໍ່? ມັນຈະເປັນຕາຕະລາງແນວນີ້ ມັນຈະມີຫຼາຍໆ record ແມ່ນບໍ່? ຫຼາຍໆແຖວ ເຊິ່ງວ່າເຮົາຢາກສະຫຼຸບວ່າ ເອົ້າ Forest Mosaic ນີ້ ລວມທັງໝົດນີ້ມີເນື້ອທີ່ເທົ່າໃດ ຫຼືວ່າ Forest Open ລວມທັງໝົດນີ້ມີເນື້ອທີ່ເທົ່າໃດ ຄືເຮົາຈະຕ້ອງໄດ້ສະຫຼຸບແລ້ວມັນມີຈັກເປີເຊັນຂອງເນື້ອທີ່ທັງໝົດລວມຫັ້ນເນາະ. ມີວິທີໜຶ່ງກໍຄືເຮົາສາມາດໄປ export ເນາະ export ຕາຕະລາງນີ້ ເຊິ່ງວ່າມັນໃຫ້ເຊບເປັນ DBF ນີ້ ເຮົາຈະບອກວ່າ ຕົວຢ່າງວ່າອັນນີ້ແມ່ນ Forest 97 ເນາະ ເຮົາກໍຊິບອກວ່າ ໃຊ້ຊື່ວ່າ summary Forest 97 ນະ. ແລ້ວອັນ ເຮົາຈະຖາມ ມັນຈະຖາມເຮົາວ່າ ຈະຕື່ມເຂົ້າມາຢູ່ໃນ ArcMap ນີ້ບໍ່? ເຮົາບອກວ່າຕື່ມເນາະ. ເຊິ່ງວ່າໄຟລ໌ທີ່ເຮົາ export ເມື່ອກີ້ນີ້ຫັ້ນ ເຮົາສາມາດໄປເປີດຢູ່ Excel ໄດ້ເນາະ. ຕົວຢ່າງວ່າເຮົາຈະໄປເປີດ ໃຊ້ Excel ເປີດ. CE Data ຊອກຫາສັບຄຳວ່າ Summary Forest 97 DBF ເຫັນບໍ່? ເຮົາໄປ double click ເນາະ ມັນຈະອອກມາ ເຫັນບໍ່? ເຮົາສາມາດເຮັດວິທີໜຶ່ງກໍຄື ເນາະ ເຮົາຈະຕ້ອງໄປເຊບເປັນ Excel ໄວ້. File Save as Excel ເນາະ ເປັນຫຍັງເດ້? ໂອເຄ ອອກມາແລ້ວເນາະ. ເຮົາເຂົ້າໄປ File Save as ວ່າເປັນ Excel ໄວ້ ແລ້ວກໍເຊບເນາະ. ຈາກນັ້ນເຮົາສາມາດລຽງເນາະ ເຮົາໄປລຽງ source ມັນ ເຫັນບໍ່? ລຽງຈາກ A to Z ແມ່ນບໍ່? ແລ້ວເຮົາກໍສາມາດ ເຫັນບໍ່? Insert row ເຂົ້າມາ ແລ້ວກະສະຫຼຸບວ່າ ເນື້ອທີ່ຂອງປະເພດ Forest Dense ນີ້ແມ່ນບໍ່? ມີເນື້ອທີ່ເທົ່າໃດ ເຫັນບໍ່? ມັນຈະບວກຂຶ້ນມາຮອດທຳອິດພຸ້ນ ເຫັນບໍ່? Enter ຖືວ່າເຮົາໄດ້ວ່າ ເນື້ອທີ່ Forest Dense ຕົວນີ້ມີເນື້ອທີ່ເທົ່ານີ້ເຮັກຕາສັງລວມ. ອັນນີ້ວິທີງ່າຍໆເນາະ Export ນຳມາເຮັດຢູ່ Excel. ປະເພດອື່ນກໍຄືກັນ. ໂອ້ ຂໍໂທດ ເຮົາຕ້ອງ Insert ຢູ່ພີ້ເນາະ Insert ເຫັນບໍ່? ແຕ່ລະປະເພດປ່າ ແລ້ວໄປ Sum Enter ກໍ Save ເນາະ. ຄືວ່າເຮົາໄດ້ອັນນີ້ເນື້ອທີ່ຂອງ Forest Dense ທັງໝົດເປັນເທົ່າໃດ ແລ້ວເຮົາສາມາດໄປຕັດຍ້ອນເອົາແຕ່ສະເພາະຕົວສັງລວມບໍ ຫຼືໄປເຮັດອີກຕາຕະລາງໜຶ່ງສັງລວມໄວ້ເນາະ. ອັນນີ້ວິທີງ່າຍໆ ຄື Export ອອກມາ. ອີກວິທີໜຶ່ງ ໃຫ້ ArcMap ສັງລວມໃຫ້ເຮົາ ແມ່ນບໍ່? ເຮົາຈະສັງລວມຕາມຊື່ Forest Name ນີ້ ແມ່ນບໍ່? ເຮົາໄປເຂົ້າ ຄລິກເມົາສ໌ເບື້ອງຂວາ ແລ້ວກໍເຂົ້າ Summarize ເນາະ. Summarize ນີ້ ມັນບອກວ່າເຮົາຈະ Summarize ຕາມຫຍັງ? ຕົວຢ່າງວ່າ ເຮົາຈະເອົາເນື້ອທີ່ເປັນເຮັກຕານີ້ມາ Sum ແມ່ນບໍ່? ມັນຈະໄປໃສ່ຊື່ໃຫ້ເຮົາ. ເຮົາພະຍາຍາມໃສ່ຊື່ບອກວ່າອັນນີ້ແມ່ນ Sum Forest 97 ແມ່ນບໍ່? ເນາະ ໂອເຄ. ໝາຍຄວາມວ່າຢູ່ນີ້ເຮົາຈະບວກເນື້ອທີ່ຂອງສະເພາະແຕ່ລະປະເພດບວກເຂົ້າກັນ ມາສັງລວມເປັນຕາຕະລາງ ຈະອອກມາໃຫ້ເຮົາເນາະ. ເຮົາຈະແອດຕາຕະລາງເຂົ້າມາບໍ່? Yes ເຫັນບໍ່? ສະນັ້ນ ເມື່ອຕາຕະລາງເຂົ້າມານີ້ນະ ອັນນີ້ມັນມີສອງຕາຕະລາງ ຕາຕະລາງນີ້ເຮົາກໍສາມາດໄປເປີດໄດ້ ເຫັນບໍ່? ມັນຈະສັງລວມສະເພາະອັນນີ້ ໝາຍຄວາມວ່າມັນມີໂປລີກອນທີ່ບໍ່ມີເຄື່ອງໝາຍເນາະ ແຕ່ວ່າເນື້ອທີ່ບໍ່ມີຢູ່ນີ້ ແລ້ວມີແຕ່ລະປະເພດນີ້ເປັນເນື້ອທີ່ສັງລວມແນວນີ້ ແລ້ວເຮົາສາມາດໄປ ຕົວຢ່າງວ່າແຖວນີ້ເຮົາຊິລຶບຖິ້ມຊະເນາະ ລຶບບໍ່ໄດ້ເນາະ ຫຼືວ່າເຮົາຕ້ອງໄປ start editing ກ່ອນ ຈັ່ງຄ່ອຍຊິລຶບໄດ້. ໂອເຄ ລອງເບິ່ງບາດນີ້ມັນຊິລຶບໄດ້ບໍ່? Delete ບໍ່ໄດ້ຄືກັນເນາະ. ເນາະ ຕາຕະລາງສັງລວມນີ້ ເຮົາສາມາດເອົາຕາຕະລາງນີ້ໄປເຂົ້າຢູ່ໃນ Excel ເວລາຈະສັງລວມ ຫຼືວ່າເຮົາສາມາດເອົາຕາຕະລາງນີ້ເຂົ້າໄປຢູ່ໃນ Layout ກໍໄດ້. ເວລາເຮົາເຮັດ Layout ນີ້ ເຮົາ Insert ຕາຕະລາງນີ້ເຂົ້າໄປ. ລາງເທື່ອເຮົາເຮັດແຜນທີ່ປ່າໄມ້ ແລ້ວເຮົາຢາກສັງລວມວ່າແຕ່ລະຊະນິດປ່າມັນມີເນື້ອທີ່ເທົ່າໃດ ແລ້ວເຮົາຈະອາດໄລ່ເປັນ ເອົາແອດຄໍລັມເຂົ້າມາໄລ່ເປີເຊັນເນາະ ທັງໝົດນີ້ລວມມັນມີ 100% ແຕ່ລະຊະນິດມັນມີຈັກເປີເຊັນເນາະ. ເຮົາລອງໄປເຮັດເບິ່ງກໍໄດ້ເນາະ ເຮົາແອດເຂົ້າໄປ ແອດ ເຮົາຍັງຢູ່ໃນໂໝດ Edit ຢູ່ເນາະ ເຮົາໄປ Stop Editing ກ່ອນເນາະ ແລ້ວເຮົາໄປ Add Field ເຂົ້າໄປ ເຫັນບໍ່? ເຮົາວ່າເປັນເປີເຊັນ ເຮົາຂຽນເປີເຊັນ ເປີເຊັນເນາະ ເປັນ Double ແລ້ວຫຼັງເຮົາຈະເອົາຫົກໂຕກໍພໍເນາະ ເລກເຮົາເລກ 100% ຫຼັງຈຸດນີ້ເອົາໜຶ່ງໂຕກໍພໍແລ້ວ. ໂອເຄ ຈາກນັ້ນເຮົາຈະເບິ່ງວ່າທັງໝົດນີ້ ເຫັນບໍ່? ເຮົາເບິ່ງສະຖິຕິເນາະ ລວມທັງໝົດຢູ່ໃນນີ້ ຊ້ຳມັນຈະມີເທົ່ານີ້ ເຫັນບໍ່? ເຮົາ copy ໄວ້ເນາະ ຖືວ່າເວລາເຮົາໄລ່ເປັນເປີເຊັນຫັ້ນ ກໍຄືເອົາຄ່າໂຕນີ້ແມ່ນບໍ່? ເຮົາຈະໄລ່ເນາະ ເຮົາຈະໄລ່ calculate ແມ່ນບໍ່? ເຮົາຈະເອົາເນື້ອທີ່ເປັນເຮັກຕານີ້ ແມ່ນບໍ່? ມາຫານໃຫ້ຕົວເລກມັນ ເອົາຄູນ 100 ກ່ອນເນາະ ຄູນ 100 ເຄື່ອງໝາຍຄູນເນາະ ຄູນ 100 ແລ້ວກໍຫານໃຫ້ຜົນບວກທັງໝົດທີ່ເຮົາເມື່ອກີ້ນີ້ໄລ່ມາ. ໂອເຄ ເຫັນບໍ່ເນາະ? ເຮົາຈະໄດ້ອັນນີ້ແຕ່ລະປະເພດເປັນເປີເຊັນ ແລ້ວເຮົາສາມາດໄປ Start Editing ເອົາຕື່ມຖັນອີກກໍໄດ້ເນາະ ມັນຕື່ມຖັນຕື່ມແຖວ ຂໍໂທດຫຼາຍໆ. ເຮົາໄປໃສ່ Paste ຕົວເລກລວມຫັ້ນໃສ່ເລີຍເນາະ. ໂອ້ ມັນບອກວ່າຕົວເລກເຮົາຫຼາຍກວ່າ ເພາະວ່າເຮົາຕັ້ງຕົວນີ້ເປັນຫົກເນາະ ສະນັ້ນຄວນຕັ້ງຫຼາຍກວ່ານີ້. ໂອ້ ເຮົາໄປລຶບແລ້ວເຂົ້າໄປໃໝ່ກໍໄດ້ເນາະ ທວນຄືນເບິ່ງຄືນອີກເທື່ອໜຶ່ງ. Stop Editing ລຶບເນາະ ເຮົາໄປເຂົ້າສ້າງຖັນໃໝ່ເນາະ ເປີເຊັນເນາະ ເປັນ Double ເທື່ອນີ້ເຮົາຊິເອົາ 15 ເລີຍ ເຮົາຈຸດເອົາຕົວນັ້ນ. ໂອເຄ ໄປຄຳນວນໃໝ່ເນາະ Field Calculator ຄືເກົ່າເນາະ ສູດມັນໄລ່ນີ້ ເຮົາຈະໄລ່. ໂອເຄ ແລ້ວໄປ Start Editing ເພື່ອເພີ່ມຖັນ. ເຮົາສາມາດລຶບແຖວນີ້ບໍ່ໄດ້. ອັນນີ້ຄືຜົນບວກທັງໝົດ. ອ້າວ ຍັງອອກຢູ່. ໂອ້ ຂໍໂທດເດີ ມັນຫຼັງສາມຈຸດພຸ້ນເນາະ. Statistic Statistics ເອົາ ຕົວເລກນີ້ເຮົາຊ້ຳຕົວນີ້ ເຮົາເອົາແຕ່ພຽງຈຸດດຽວ ຫຼັງຈຸດດຽວເນາະ Copy ໄປໃສ່ Paste. ໂອເຄ ຖືວ່າອັນນີ້ຈະບໍ່ມີເລກ ID ເນາະ ເຮົາລຶບອອກ. ຫວັງວ່າ Total ເນາະ ເຮົາໃສ່ຄ່າບວກທັງໝົດມີເທົ່າໃດ? Enter ຖືວ່າຮຽບຮ້ອຍ. ເຮົາເຂົ້າໄປ Stop Editing Save Stop Editing ເນາະ. ເຫັນວ່າອັນນີ້ແມ່ນເຮົາສາມາດລຶບຄໍລັມນີ້ອອກ ເຮົາບໍ່ຈຳເປັນເນາະ. ແປງຊື່ຕົວນີ້ ເຂົ້າໄປ Property ມັນເນາະ. ເຮົາຈະບອກວ່າ Area in hectare ນະ. ໂອເຄ ເຫັນບໍ່ ເຮົາສາມາດປ່ຽນຊື່ໂດຍການຄລິກເມົາສ໌ເບື້ອງຂວາເຂົ້າໄປຫາ Property ແລ້ວຈະອອກມາ. ເອົາຕົວຢ່າງວ່າເຮົາແປງໄດ້ບໍ່ຢູ່ນີ້ ແປງບໍ່ໄດ້ນະ ຕົວເລກຕົວນີ້. ເນາະ ອັນນີ້ ຕາລາງນີ້ເຮົາສາມາດ ເຫັນບໍ່ ແປງດີໆ ແລ້ວເຮົາສາມາດ insert ຕາລາງນີ້ເຂົ້າໄປຢູ່ໃນ layout ໄດ້. ຕົວຢ່າງ ຂ້າຈະສະແດງໃຫ້ເບິ່ງເນາະ. ຄ່ອຍ insert object ແມ່ນບໍ່? ເຫັນບໍ່? ດຽວນີ້ເຮົາສາມາດເອົາ Excel ເຂົ້າມາກໍໄດ້ເນາະ. ເຮົາສາມາດ create from file ແມ່ນບໍ່? ເມື່ອກີ້ນີ້ເຮົາເຮັດຕາລາງ ກໍຄືວ່າ ຊື່ວ່າ sum ຕົວນີ້ເນາະ open ອອກມາ ໂອເຄ. ໂອ້ ມັນເປັນລິງຊື່ໆ. ເຮົາໄປໃຊ້ Excel ເປີດກ່ອນເນາະ. Data ຊ້ຳບໍ່ຢູ່ ບໍ່ແມ່ນໂຕນີ້ ຢູ່ working ພຸ້ນເນາະ. ນີ້ ບໍ່ ໃນ Excel ເຮົາສາມາດແປງໄດ້ Save As ຊື່ນີ້ ແລ້ວກໍ Save ພະຍາຍາມ Save ເປັນ 97 ໄວ້ 97 2003 Save Save ຢູ່ໃສໃຫ້ຈື່ໄວ້ເນາະ Save ແລ້ວກໍລຶບທ່ານທີ່ເຮົາບໍ່ຕ້ອງການອອກໄປເນາະ. ພິມແປງຫົວຂໍ້ໃໝ່ Area in Hectare ອາດຈະແກ້ຕົວນີ້ ບໍ່ໃຫ້ມີຫຼັງຈຸດຫຼາຍ ເຫັນບໍ່? ແປງໜ້ອຍໜຶ່ງ. ເຮົາສາມາດຂີດຕາຕະລາງນີ້ນະ ແລ້ວໃສ່ສີຫົວຂໍ້ມັນ. ໃສ່ສີຕາຕະລາງສະຫຼຸບ ອາດຈະໃສ່ຄົນລະສີ ຖ້າ ຕາລາງສະຫຼຸບກໍໃສ່ໃຫ້ມັນໂບລນະ. ຈັ່ງຊັ້ນ ໂທດ ອັນນີ້ຕ້ອງແມ່ນ 100 ເປີເຊັນເນາະ. ງ່າຍໆ ຄືເຮົາສາມາດ copy ຢູ່ນີ້ ແລ້ວເຂົ້າໄປ paste ຢູ່ໃນ layout ເລີຍກໍໄດ້. ແມ່ນບໍ່? ງ່າຍໆ ຄືເຮົາ paste ໃສ່ເລີຍ ມັນຈະມາຕາຕະລາງທີ່ເຮົາເຮັດເນາະ. ແຕ່ວ່າໃຫ້ເຂົ້າໃຈວ່າຕາຕະລາງນີ້ມັນເປັນຊ່ອງສອດເນາະ, ມັນບໍ່ມີພື້ນ. ເຮົາກໍເຂົ້າໄປບອກວ່າເຮົາຈະເຮັດພື້ນເປັນສີຂາວ ແມ່ນບໍ່? ມີຂອບຈາກຕາຕະລາງໜ້ອຍໜຶ່ງ ເບື້ອງລະ 5 ພອຍເນາະ. ໂອເຄ ເຫັນບໍ່? ຖືວ່າລຽບຮ້ອຍ, ຕາຕະລາງສາມາດເອົາເຂົ້າມາໄດ້ເນາະ. ເຊບໂຄງການໄວ້ ສຳລັບໄວ້ພິມຫຼາຍເທື່ອ. ກໍຖືວ່າສິ້ນສຸດການສະຫຼຸບຕາຕະລາງ ແລ້ວເອົາຕາຕະລາງເຂົ້າມາໃນ layout.